ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ທ່ານຜູ້ຟັງທີ່ເຄົາລົບ, ໃນມື້ທີ່ຜ່ານມາ ພວກເຮົາໄດ້ຮັບຟັງນຳກັນແລ້ວ ໃນຫົວຂໍ້ທີ່ບອກວ່າ ຈົ່ງສ້າງຄຸນຄ່າໃນຊີວິດໃຫ້ເປັນສິ່ງທີ່ນິລັນດອນ. ເຊື່ອວ່າທ່ານຜູ້ຟັງຈະໄດ້ຮັບພະພອນໃນຫົວຂໍ້ນັ້ນ. ເພາະວ່າຫາກຊີວິດຂອງພວກເຮົາຢາກເປັນຊີວິດທີ່ມີຄຸນຄ່າ ແລະ ເປັນຊີວິດທີ່ມີຄຸນຄ່ານິລັນດອນຕະຫຼອດໄປນັ້ນ, ກໍຕ້ອງເຊື່ອວາງໃຈໃນພະເຈົ້າ, ດຳເນີນຊີວິດໃນການບົວລະບັດຮັບໃຊ້ພະເຈົ້າທຸກໆມື້ ໃຫ້ຊີວິດຂອງພວກເຮົານັ້ນມີຄຸນຄ່າຕະຫຼອດໄປ. ບໍ່ພຽງແຕ່ເທົ່ານັ້ນ, ໃຫ້ພວກເຮົາບົວລະບັດຮັບໃຊ້ພະເຈົ້າດ້ວຍຊັບສົມບັດຂອງພວກເຮົາ, ເປັນການສະສົມ, ເປັນການທ້ອນໂຮມຊັບສົມບັດໄວ້ໃນແຜ່ນດິນສະຫວັນ, ເຊິ່ງເປັນບຳເໜັດລາງວັນສຳລັບຊີວິດຂອງພວກເຮົາໃນພາຍພາກໜ້າ. ນັ້ນກໍຄືຫົວຂໍ້ທີ່ພວກເຮົາໄດ້ຮຽນຮູ້ກັນ. ທ່ານຜູ້ຟັງທີ່ເຄົາລົບ, ເມື່ອເວົ້າເຖິງຊີວິດຂອງຄົນເຮົາ, ຫຼາຍໆຄົນກໍປາດຖະໜາຢາກໃຫ້ຄົນອື່ນຮັກຕົນເອງ, ກໍຄືວ່າຢາກເປັນຄົນທີ່ຖືກຮັກ. ຫຼາຍໆຄົນກໍຢາກເປັນຄົນທີ່ພິເສດ, ທ່ານຜູ້ຟັງ, ຢາກເປັນຄົນທີ່ຄົນອື່ນນັ້ນເອົາອົກເອົາໃຈ, ຢາກເປັນຄົນທີ່ຄົນອື່ນຍອມຮັບ, ຢາກເປັນຄົນທີ່ໃຫ້ຄົນອື່ນນັ້ນເອົາແຕ່ສິ່ງທີ່ດີໃຫ້, ນັ້ນກໍຄືຢາກເປັນຄົນພິເສດ, ທ່ານຜູ້ຟັງ. ສຳລັບຄຣິສຕຽນ ກໍຄືຜູ້ທີ່ເຊື່ອວາງໃຈໃນພະເຢຊູເຈົ້ານັ້ນ, ພວກເຮົາກໍເປັນຄົນພິເສດ, ເພາະວ່າພະເຈົ້າຊົງຮັກພວກເຮົາຫຼາຍທີ່ສຸດ, ທ່ານຜູ້ຟັງ. ພະເຈົ້າຊົງຮັກພວກເຮົາຈົນວ່າພະອົງຊົງຍອມຕາຍແທນບາບພວກເຮົາຢູ່ເທິງໄມ້ກາງແຂນ ແລະ ໃຫ້ພວກເຮົາມີຊີວິດໃໝ່ໃນພະອົງ. ດັ່ງນັ້ນ, ພວກເຮົາທຸກຄົນຈຶ່ງເປັນຄົນພິເສດໃນອົງພະເຢຊູເຈົ້າ. ພວກເຮົາເປັນຄົນທີ່ພະເຈົ້າຊົງຮັກ ແລະ ພະອົງຊົງສັນຍາວ່າຈະຊົງອວຍພະພອນຊີວິດຂອງພວກເຮົາ. ພະອົງຈະຊົງໃຫ້ພວກເຮົານັ້ນໄດ້ມີສະຫງ່າລາສີ, ໄດ້ຮ່ວມຄອບຄອງກັບພະອົງ. ພະອົງຊົງສັນຍາໃຫ້ພວກເຮົາໄດ້ຮັບມູນມໍລະດົກໃນແຜ່ນດິນສະຫວັນ. ນັ້ນກໍຄືສິ່ງທີ່ບໍ່ໄດ້ເນົ່າເປື່ອຍ, ສິ່ງທີ່ບໍ່ໄດ້ສູນໄປ, ສິ່ງທີ່ບໍ່ໄດ້ດັບສູນ ແລ້ວກໍເສື່ອມສູນໄປ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ດັ່ງນັ້ນ, ມື້ນີ້ພວກເຮົາຈະຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ໃຫ້ພວກເຮົາປະສົບກັບຄວາມຮັກຂອງພະເຈົ້າທຸກໆມື້, ທ່ານຜູ້ຟັງ. ໃຫ້ພວກເຮົາປະສົບກັບຄວາມຮັກຂອງພະເຈົ້າທຸກໆມື້, ເພາະວ່າຄວາມຮັກຂອງພະເຈົ້ານັ້ນເປັນສິ່ງທີ່ສຳຄັນ. ເມື່ອພວກເຮົາປະສົບ, ເມື່ອພວກເຮົາໄດ້ສຳຜັດກັບຄວາມຮັກຂອງພະເຈົ້າທຸກໆມື້, ກໍຈະເຮັດໃຫ້ພວກເຮົານັ້ນມີແຕ່ຄວາມສຸກ, ມີກຳລັງໃຈ, ມີກຳລັງກາຍ. ເຖິງແມ່ນວ່າຈະພົບກັບຄວາມທຸກລຳບາກ, ພົບກັບຄວາມຫຍຸ້ງຍາກຕ່າງໆ, ບັນຫາຕ່າງໆ, ພວກເຮົາກໍຜ່ານຜ່າໄປໄດ້, ເພາະວ່າພວກເຮົາໄດ້ຮູ້ວ່າພະເຈົ້າຊົງຮັກພວກເຮົາ. ທ່ານຜູ້ຟັງທີ່ເຄົາລົບ, ພະຄຳຂອງພະເຈົ້າທີ່ພວກເຮົາຈະຮັບພະພອນນຳກັນໃນມື້ນີ້ ຢູ່ໃນພະທຳເພງຄຳຄວນ ບົດທີ 3 ຂໍ້ທີ 19 ເຖິງຂໍ້ທີ 25. ເລື່ອງນີ້ກໍເປັນປະສົບການຂອງຜູ້ຂຽນທີ່ມີຊື່ວ່າເຢເຣມີຢາ, ທ່ານຜູ້ຟັງ. ສະພາບການຂອງເຢເຣມີຢາ, ເພິ່ນມີຄວາມທຸກ, ມີຄວາມໂສກເສົ້າ, ມີຄວາມເສຍໃຈ, ເພາະວ່າສະພາບການຂອງບ້ານເກີດເມືອງນອນຂອງເພິ່ນນັ້ນ, ປະເທດຊາດຂອງເພິ່ນນັ້ນ ຖືກຜົນກະທົບ, ໄດ້ຮັບຜົນກະທົບຈາກໄພສົງຄາມ, ກໍຄືວ່າສັດຕູມາບຸກໂຈມຕີ, ເຮືອນຊານບ້ານຊ່ອງກໍຖືກໄຟເຜົາຜານ, ທ່ານຜູ້ຟັງ, ແລ້ວກໍຄົນຖືກຂ້າຈຳນວນຫຼວງຫຼາຍ. ເຢເຣມີຢາມີຄວາມໂສກເສົ້າເສຍໃຈ, ແຕ່ວ່າທ່າມກາງຄວາມໂສກເສົ້າເສຍໃຈນັ້ນ, ເພິ່ນກໍມີຫົນທາງອອກໃນຊີວິດຂອງເພິ່ນ. ໃຫ້ພວກເຮົາມາຮັບຟັງນຳກັນໃນພະທຳເພງຄຳຄວນບົດທີ 3 ຂໍ້ທີ 19 ເຖິງຂໍ້ທີ 25 ກໍໄດ້ປາກົດເລື່ອງລາວ ແລະ ເນື້ອໃນດັ່ງຕໍ່ໄປນີ້. ເມື່ອຄິດເຖິງຄວາມເຈັບປວດ ທັງຂາດທີ່ພັກອາໄສ, ຈິດໃຈຂອງຂ້ອຍກໍເຕັມດ້ວຍຢາພິດອັນຂົມຂື່ນ. ຂ້ອຍຄິດເຖິງເລື່ອງນີ້ຢ່າງບໍ່ສິ້ນສຸດເປັນ, ແລະ ຈິດວິນຍານຂ້ອຍກໍໝອງເສົ້າ. ແຕ່ວ່າຂ້ອຍນັ້ນຍັງມີຄວາມຫວັງ ເມື່ອຂ້ອຍຄິດເຖິງວ່າຍັງມີຢູ່ສິ່ງໜຶ່ງ, ຄວາມຮັກຂອງພະເຈົ້າຢາເວ ອັນບໍ່ສິ້ນສຸດເປັນ, ແລະ ພະເມດຕາກໍຍັງດຳລົງຄົງຢູ່, ຊຶ່ງທຸກໆເຊົ້າກໍສົດຊື່ນເບີກບານ ແລະ ແນ່ນອນເໝືອນດັ່ງຕາເວັນຂຶ້ນ. ພະເຈົ້າຢາເວເປັນທຸກໆສິ່ງທີ່ຂ້ອຍມີ, ສະນັ້ນ ຂ້ອຍຈຶ່ງຝາກຄວາມຫວັງໄວ້ໃນພະເຈົ້າ. ພະເຈົ້າຢາເວດີຕໍ່ທຸກໆຄົນ, ຄືຜູ້ທີ່ໄວ້ວາງໃຈໃນພະອົງນັ້ນ. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືປະສົບການຂອງຜູ້ຂຽນ ກໍຄືວ່າ ເຢເຣມີຢາ ທີ່ເພິ່ນນັ້ນມີຄວາມໂສກເສົ້າເສຍໃຈ. ເຮືອນຊານບ້ານຊ່ອງກໍຖືກທຳລາຍ, ເພິ່ນບໍ່ມີບ່ອນພັກ, ບໍ່ມີບ່ອນຢູ່ອາໄສ, ເພິ່ນກໍມີຄວາມໂສກເສົ້າ. ທ່າມກາງຄວາມໂສກເສົ້ານັ້ນ ເພິ່ນຍັງມີທາງອອກ, ທ່ານຜູ້ຟັງ, ກໍຄືວ່າເພິ່ນໄດ້ສຳຜັດເຖິງຄວາມຮັກຂອງພະເຈົ້າ. ຄວາມຮັກຂອງພະເຈົ້ານັ້ນເປັນສິ່ງທີ່ຍືນຍົງ, ເປັນສິ່ງທີ່ຍືນຍາວ ແລະ ຕະຫຼອດໄປ, ທ່ານຜູ້ຟັງ. ເຊິ່ງຂໍ້ທີ 22 ທີ່ເພິ່ນໄດ້ບອກວ່າ ຄວາມຮັກຂອງພະເຈົ້າຢາເວອັນບໍ່ສິ້ນສຸດເປັນ ແລະ ພະເມດຕາກໍຍັງດຳລົງຄົງຢູ່. ຊີວິດຂອງເຢເຣມີຢານັ້ນ ເພິ່ນຮູ້ວ່າພະເຈົ້າຊົງຮັກເພິ່ນ ແລະ ກໍພະເມດຕາຂອງພະອົງນັ້ນກໍຍິ່ງໃຫຍ່ບໍ່ຂາດສາຍ, ທ່ານຜູ້ຟັງ. ດັ່ງນັ້ນ, ຈາກຊີວິດຂອງເຢເຣມີຢາ, ພວກເຮົາສາມາດຖອດຖອນບົດຮຽນເອົາມາປະຍຸກໃຊ້ໃນຊີວິດຂອງພວກເຮົາ ກໍຄືວ່າໃຫ້ພວກເຮົາປະສົບພົບພໍ້ກັບຄວາມຮັກຂອງພະເຈົ້າທຸກໆມື້, ທ່ານຜູ້ຟັງ. ພວກເຮົາຢາກປະສົບຄວາມຮັກຂອງພະເຈົ້າທຸກໆມື້ໄດ້ແນວໃດ? ກໍຄືວ່າ ຂໍ້ທີ 1 ໃຫ້ພວກເຮົາປະສົບຄວາມຮັກຂອງພະເຈົ້າ ໂດຍການເບິ່ງທີ່ການຊົງສ້າງຂອງພະເຈົ້າ. ພະເຈົ້າຊົງເປັນພະເຈົ້າອົງທ່ຽງແທ້, ເປັນພະເຈົ້າອົງຊົງຊີວິດຢູ່ ແລະ ເປັນພະຜູ້ສ້າງ, ທ່ານຜູ້ຟັງ. ພະເຈົ້າຊົງສ້າງພວກເຮົາທຸກຄົນ, ມະນຸດທຸກຄົນລ້ວນແຕ່ເປັນຜູ້ທີ່ພະເຈົ້າຊົງສ້າງ. ພະເຈົ້າຊົງສ້າງມະນຸດທຸກຄົນເປັນຜູ້ຊາຍ ແລະ ເປັນແມ່ຍິງ. ພະເຈົ້າຊົງສ້າງພວກເຮົາຕາມຮູບແບບລັກສະນະຂອງພະເຈົ້າ, ທ່ານຜູ້ຟັງ. ພວກເຮົາຈຶ່ງເປັນຄົນທີ່ພິເສດ, ເປັນຜູ້ທີ່ພະເຈົ້າຊົງສ້າງຂຶ້ນ. ເຊິ່ງໃນພະທຳປະຖົມມະການບົດທີ 1 ຂໍ້ທີ 26 ໄດ້ກ່າວໄວ້ວ່າ, ແລ້ວພະເຈົ້າກ່າວວ່າ, ບັດນີ້ເຮົາຈະສ້າງມະນຸດໃຫ້ມີຮູບລັກສະນະຄືເຮົາ, ຕາມແບບຢ່າງຂອງເຮົາ. ເຂົາຈະມີອຳນາດເໜືອປາ, ນົກ, ສັດທັງໝົດ, ບໍ່ວ່າສັດລ້ຽງ ຫຼື ສັດປ່າ, ສັດໃຫຍ່ ຫຼື ສັດນ້ອຍກໍດີ. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືຫຼັກຖານທີ່ຢັ້ງຢືນວ່າພະເຈົ້າຊົງສ້າງມະນຸດ, ພະເຈົ້າຊົງສ້າງພວກເຮົາທຸກຄົນ. ພະຄຳພີໄດ້ບອກວ່າພະເຈົ້າໄດ້ສ້າງມະນຸດຕາມຮູບລັກສະນະຂອງພະອົງ. ຮູບລັກສະນະຂອງພະເຈົ້າກໍຄື ພະເຈົ້າຊົງເປັນຜູ້ທີ່ບໍລິສຸດ, ເປັນຜູ້ທີ່ມີສະຕິປັນຍາ. ພະເຈົ້າຊົງສ້າງພວກເຮົາ. ພວກເຮົາມີຮູບລັກສະນະຂອງພະເຈົ້າ, ໝາຍເຖິງລິດອຳນາດທີ່ພະເຈົ້າຊົງມອບໃຫ້ກັບພວກເຮົາ, ສິດທິອຳນາດໃນການເປັນຕົວແທນຂອງພະອົງ ໃນການປົກຄອງ, ໃນການບໍລິຫານໂລກນີ້. ເຊິ່ງພວກເຮົາຈະເຫັນວ່າພະເຈົ້າຊົງມອບອຳນາດໃຫ້ກັບມະນຸດໃນການຄອບຄອງສິ່ງທັງປວງ, ບໍ່ວ່າສັດບົກ, ສັດນ້ຳ, ສັດປີກ, ສັດນ້ອຍ, ສັດໃຫຍ່, ພະເຈົ້າຊົງໃຫ້ພວກເຮົາຄອບຄອງ. ຂອບພະຄຸນພະເຈົ້າ, ເພາະວ່າພວກເຮົານັ້ນເປັນຜູ້ທີ່ພະເຈົ້າຊົງສ້າງຂຶ້ນ. ແລ້ວກໍພະເຈົ້າຊົງສ້າງຕາມຮູບແບບຂອງພະອົງ, ເຊິ່ງເປັນລັກສະນະພິເສດ. ພວກເຮົາເຊິ່ງເປັນມະນຸດທຸກຄົນນັ້ນ ຈຶ່ງແຕກຕ່າງຈາກສັດ. ມະນຸດເຮົາຈຶ່ງເກີດຈາກພະເຈົ້າຜູ້ຊົງສ້າງພວກເຮົາ. ພວກເຮົາບໍ່ໄດ້ເກີດມາຈາກວິວັດທະນາການ, ການປ່ຽນແປງຕ່າງໆ, ບໍ່ແມ່ນແນວນັ້ນ, ແຕ່ພະເຈົ້າຊົງສ້າງພວກເຮົາຕາມຮູບແບບຂອງພະອົງ. ເຊິ່ງດັ່ງທີ່ບອກໄປກໍຄືວ່າ ຄວາມບໍລິສຸດ, ຄວາມຊອບທຳ, ຄວາມຮັກ, ຄວາມດີ, ຄວາມສັດຊື່, ນັ້ນກໍຄືແບບຢ່າງທີ່ພະເຈົ້າຊົງສ້າງພວກເຮົາ. ພວກເຮົາຈຶ່ງແຕກຕ່າງຈາກສັດຢ່າງຊັດເຈນ, ທ່ານຜູ້ຟັງ. ແລ້ວກໍສະຫຼຸບແລ້ວກໍຄືວ່າ ບໍ່ມີສິ່ງໃດໃນໂລກນີ້ຈະຄືກັນກັບມະນຸດເຮົາ, ທ່ານຜູ້ຟັງ, ທີ່ພະເຈົ້າຊົງສ້າງຢ່າງພິເສດສະເພາະເຈາະຈົງ. ພະເຈົ້າຊົງສ້າງພວກເຮົາທັງພາຍໃນ ແລະ ພາຍນອກຢ່າງອັດສະຈັນ ແລ້ວກໍຈົບງາມ, ທ່ານຜູ້ຟັງ. ດັ່ງນັ້ນ, ພວກເຮົາຈຶ່ງເປັນແກ້ວຕາດວງໃຈຂອງພະເຈົ້າ. ພະອົງຊົງຮັກພວກເຮົາທຸກໆຄົນ, ທ່ານຜູ້ຟັງ. ຊີວິດຂອງພວກເຮົາຢາກປະສົບກັບຄວາມຮັກຂອງພະເຈົ້າທຸກໆມື້, ບໍ່ພຽງແຕ່ຈະເຫັນການຊົງສ້າງຂອງພະເຈົ້າທີ່ພະອົງຊົງສ້າງພວກເຮົາເທົ່ານັ້ນ. ໃຫ້ພວກເຮົາສຳຜັດກັບຄວາມຮັກຂອງພະເຈົ້າ ຜ່ານທາງການຊົງສ້າງຂອງພະອົງ ທີ່ພະອົງຊົງສ້າງສິ່ງທັງປວງໃນໂລກນີ້, ກໍຄືວ່າ ພະເຈົ້າຊົງສ້າງໂລກນີ້, ສ້າງຈັກກະວານໂລກນີ້ທີ່ພະອົງຊົງສ້າງຂຶ້ນນັ້ນຢ່າງຈົບງາມ, ທ່ານຜູ້ຟັງ. ພະເຈົ້າຊົງສ້າງໂລກນີ້ຢ່າງຄົບຖ້ວນສົມບູນ, ມີລະດູການ, ມີພືດຜົນລະປູກ, ມີຕົ້ນໄມ້ໃບຫຍ້າ. ໂລກນີ້ທີ່ພະເຈົ້າຊົງສ້າງຂຶ້ນ ຄືກັນກັບເຮືອນທີ່ພວກເຮົາໄດ້ພັກຢູ່ອາໄສ, ທ່ານຜູ້ຟັງ. ພະເຈົ້າຊົງຮັກພວກເຮົາ, ພະອົງຊົງຈັດຕຽມໂລກນີ້ສຳລັບມະນຸດທຸກຄົນ, ຄືກັນກັບຜູ້ເປັນພໍ່ທີ່ປຸກເຮືອນປຸກຊານໃຫ້ລູກໃຫ້ເຕົ້າໄດ້ເຂົ້າໄປຢູ່, ມີເຄື່ອງຂອງ, ມີເຄື່ອງໃຊ້, ມີເຟີນີເຈີຄົບຖ້ວນສົມບູນ, ລູກກໍເຂົ້າໄປຢູ່. ພະເຈົ້າຊົງສ້າງໂລກນີ້ຢ່າງຄົບຖ້ວນສົມບູນ, ພະອົງຊົງຈັດຕຽມສິ່ງທີ່ອຳນວຍຄວາມສະດວກໃຫ້ກັບພວກເຮົາຕາມຄວາມຕ້ອງການ, ທ່ານຜູ້ຟັງ. ພະເຈົ້າຊົງສ້າງໂລກນີ້, ພະອົງຊົງໃຫ້ພວກເຮົາມີແສງແດດ, ມີອາກາດຫາຍໃຈ, ມີນ້ຳຝົນ, ມີອາຫານການກິນ, ມີພືດຜົນລະປູກ, ທ່ານຜູ້ຟັງ, ເຊິ່ງເປັນຊັບພະຍາກອນຕ່າງໆ ທີ່ໃຫ້ພວກເຮົາໄດ້ດຳລົງຊີວິດຢູ່. ພະເຈົ້າຊົງສ້າງບໍ່ວ່າຈະເປັນພືດຜົນລະປູກ, ຕົ້ນໄມ້ໃບຫຍ້າ ແລ້ວກໍແຮ່ທາດຕ່າງໆ, ພະເຈົ້າຊົງສ້າງໃຫ້ພວກເຮົາໄດ້ໝູນໃຊ້. ພະເຈົ້າຊົງສ້າງທຳມະຊາດທີ່ສວຍສົດງົດງາມ, ພູຜາປ່າໄມ້, ແມ່ນ້ຳລຳເຊ, ທ່ານຜູ້ຟັງ, ແລ້ວກໍດອກໄມ້ຕ່າງໆ, ພະເຈົ້າຊົງສ້າງໃຫ້ພວກເຮົາໄດ້ຊື່ນຊົມ, ໄດ້ມີຄວາມສຸກ. ບໍ່ພຽງແຕ່ເທົ່ານັ້ນ, ພະອົງຍັງຊົງມອບສັດຕ່າງໆໃຫ້ກັບພວກເຮົາໄດ້ຄອບຄອງ, ທ່ານຜູ້ຟັງ, ສັດປ່າ, ສັດບົກ, ສັດນ້ຳນານາຊະນິດ, ພະເຈົ້າຊົງສ້າງໃຫ້ກັບພວກເຮົາ. ຂອບພະຄຸນພະເຈົ້າ. ດັ່ງນັ້ນ, ໃຫ້ພວກເຮົາໃຊ້ຄວາມຄິດ, ໃຊ້ຄວາມຮູ້ສຶກຂອງພວກເຮົາມາພິຈາລະນາຄວາມຮັກຂອງພະເຈົ້າ, ມາສຳຜັດກັບຄວາມຮັກຂອງພະເຈົ້າໃນການດຳເນີນຊີວິດຂອງພວກເຮົາທຸກໆມື້. ໃຫ້ພວກເຮົາໄດ້ຮູ້ວ່າພວກເຮົາເປັນຄົນພິເສດທີ່ພະເຈົ້າຊົງຈັດຕຽມໂລກນີ້ທີ່ສວຍງາມໃຫ້ກັບພວກເຮົາ. ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮັບຟັງນຳກັນອີກ. ໃຫ້ພວກເຮົາສຳຜັດກັບຄວາມຮັກຂອງພະເຈົ້າ ຜ່ານທາງຄວາມລອດພົ້ນທີ່ພະອົງຊົງປະທານໃຫ້ກັບພວກເຮົາ. ທົບທວນວັນເວລາຂອງເຮົາຜ່ານມາໃນຊີວິດ, ຄິດເຖິງເລື່ອງທີ່ເຄີຍພົບເຈີກໍເລີຍຍິ່ງທຳໃຫ້ຕົວເຮົາໄດ້ຮູ້ວ່າມີໜຶ່ງຄົນທີ່ບໍ່ເຄີຍໜີ ຫຼື ໄປຈາກກັນໃນວັນທີ່ເຮົານັ້ນມີບັນຫາຄາໃຈ. ປ່ຽນຄົນໝົດຫວັງໃຫ້ມີກຳລັງຂຶ້ນມາ, ກ້າວເດີນສູ້ບັນຫາດ້ວຍຄວາມໝັ້ນໃຈ, ໃຫ້ສິ່ງດີໆກັບເຮົາຄົນນີ້ມາກມາຍ. ເກີນຄຳບັນຍາຍ ບອກເລີຍວ່າເຮົາ ຍິນດີທີ່ໄດ້ຮູ້ຈັກກັບຄົນພິເສດ ຄືອົງພຣະເຢຊູເຈົ້າ ຜູ້ຊົງຮັກເຮົາໂດຍບໍ່ຕ້ອງການສິ່ງຕອບແທນ, ເພາະດ້ວຍຄວາມຮັກ ແລະ ຄວາມເມດຕາ ທີ່ເຮັດໃຫ້ເຮົາໄດ້ຮູ້ວ່າ ມີພຽງພຣະອົງເທົ່ານັ້ນ ຄືຄົນສຳຄັນທີ່ສຸດໃນໃຈ. ທົບທວນວັນເວລາຂອງເຮົາຜ່ານມາໃນຊີວິດ, ຄິດເຖິງເລື່ອງທີ່ເຄີຍພົບເຈີກໍເລີຍຍິ່ງທຳໃຫ້ຕົວເຮົາໄດ້ຮູ້ວ່າມີໜຶ່ງຄົນທີ່ບໍ່ເຄີຍໜີ ຫຼື ໄປຈາກກັນໃນວັນທີ່ເຮົານັ້ນມີບັນຫາຄາໃຈ. ປ່ຽນຄົນໝົດຫວັງໃຫ້ມີກຳລັງຂຶ້ນມາ, ກ້າວເດີນສູ້ບັນຫາດ້ວຍຄວາມໝັ້ນໃຈ, ໃຫ້ສິ່ງດີໆກັບເຮົາຄົນນີ້ມາກມາຍ. ເກີນຄຳບັນຍາຍ ບອກເລີຍວ່າເຮົາ ຍິນດີທີ່ໄດ້ຮູ້ຈັກກັບຄົນພິເສດ ຄືອົງພຣະເຢຊູເຈົ້າ ຜູ້ຊົງຮັກເຮົາໂດຍບໍ່ຕ້ອງການສິ່ງຕອບແທນ, ເພາະດ້ວຍຄວາມຮັກ ແລະ ຄວາມເມດຕາ ທີ່ເຮັດໃຫ້ເຮົາໄດ້ຮູ້ວ່າ ມີພຽງພຣະອົງເທົ່ານັ້ນ. ແມ່ນແລ້ວ, ພວກເຮົາເປັນຄົນພິເສດທີ່ພະເຈົ້າຊົງຮັກພວກເຮົາ. ຄວາມຮັກທີ່ພວກເຮົາໄດ້ຮັບນັ້ນ ເປັນຄວາມຮັກຈາກອົງພະເຢຊູເຈົ້າ, ເປັນຄວາມຮັກທີ່ບໍ່ຄືໃຜ. ພວກເຮົາຈຶ່ງເປັນຄົນພິເສດທີ່ພະເຈົ້າຊົງຮັກພວກເຮົາ, ດັ່ງບົດເພງທີ່ພວກເຮົາໄດ້ຟັງໄປແລ້ວນັ້ນ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ສຳຜັດຄວາມຮັກຂອງພະເຈົ້າທຸກໆມື້, ທ່ານຜູ້ຟັງ. ເຊິ່ງໃນຊ່ວງທຳອິດພວກເຮົາໄດ້ຮັບຟັງນຳກັນແລ້ວ ກໍຄືວ່າໃຫ້ພວກເຮົາສຳຜັດເຖິງຄວາມຮັກຂອງພະເຈົ້າທຸກໆມື້, ເພາະວ່າພວກເຮົາເປັນຄົນພິເສດ. ພະເຈົ້າຊົງສ້າງພວກເຮົາຕາມຮູບແບບລັກສະນະຂອງພະອົງ, ແລ້ວກໍພະເຈົ້າຊົງສ້າງໂລກນີ້ ຈັດຕຽມສິ່ງທີ່ດີງາມ, ສິ່ງທີ່ຈົບງາມພຽບພ້ອມໃຫ້ກັບພວກເຮົາ, ທ່ານຜູ້ຟັງ. ໃຫ້ພວກເຮົາມາຮັບຟັງນຳກັນຕໍ່ ກໍຄືວ່າໃຫ້ພວກເຮົາປະສົບກັບຄວາມຮັກຂອງພະເຈົ້າທຸກໆມື້ ຜ່ານທາງພະຄຸນ ແລະ ຄວາມລອດພົ້ນທີ່ພະອົງຊົງມອບໃຫ້ກັບພວກເຮົາຜ່ານທາງພະເຢຊູເຈົ້າ, ທ່ານຜູ້ຟັງ. ກໍຄືວ່າໃຫ້ພວກເຮົາປະສົບກັບຄວາມຮັກຂອງພະເຈົ້າທຸກໆມື້ ຜ່ານທາງພະຄຸນຄວາມລອດພົ້ນຂອງພະເຢຊູເຈົ້າ, ທ່ານຜູ້ຟັງ. ກໍຄືວ່າໃຫ້ທຸກໆມື້ໃຫ້ພວກເຮົາຄິດຕຶກຕອງເຖິງພະຄຸນຄວາມລອດພົ້ນທີ່ພະເຈົ້າຊົງຈັດຕຽມໃຫ້ກັບພວກເຮົາກ່ອນສ້າງໂລກນີ້, ເຊິ່ງເປັນສິ່ງທີ່ຊັດເຈນ, ເປັນສິ່ງທີ່ແນ່ນອນ ແລະ ກໍເປັນສິ່ງທີ່ເປັນຄວາມຈິງ, ທ່ານຜູ້ຟັງ. ໃນພະທຳເອເຟໂຊ ບົດທີ 1 ຂໍ້ທີ 4 ຂໍ້ທີ 5 ໄດ້ກ່າວໄວ້ວ່າ, ໃນພະຄຣິດນັ້ນ ພະອົງໄດ້ຊົງເລືອກເຮົາໄວ້, ພະອົງໄດ້ຊົງເລືອກພວກເຮົາໄວ້ ຕັ້ງແຕ່ກ່ອນຈະຊົງວາງຮາກສ້າງໂລກ, ເພື່ອເຮົາທັງຫຼາຍຈະບໍລິສຸດໂດຍບໍ່ມີຂໍ້ຕິຕຽນໄດ້ຕໍ່ພະພັກພະອົງ. ພະອົງໄດ້ຊົງຄາດໝາຍພວກເຮົາໄວ້ກ່ອນດ້ວຍຄວາມຮັກໃຫ້ເປັນບຸດຂອງພະອົງ ໂດຍພະເຢຊູຄຣິດເຈົ້າ ຕາມທີ່ຊອບພະໄທພະອົງ. ແມ່ນແລ້ວທ່ານຜູ້ຟັງ, ພະເຈົ້າໄດ້ຊົງມີພະຄຸນສຳລັບພວກເຮົາ ກໍຄືວ່າກ່ອນສ້າງໂລກນີ້ ພະອົງຊົງຈັດຕຽມຄວາມລອດພົ້ນໃຫ້ກັບພວກເຮົາ. ພະອົງໄດ້ຊົງກຳນົດພະເຢຊູເຈົ້າໃຫ້ເປັນພະຜູ້ຊ່ວຍໃຫ້ລອດພົ້ນ ສຳລັບມະນຸດທຸກຄົນທີ່ເປັນຄົນບາບ ແລະ ເມື່ອພວກເຮົາຕອບສະໜອງໂດຍການເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາກໍເປັນຄົນທີ່ຖືກເລືອກໃຫ້ພວກເຮົາໄດ້ຮັບຄວາມລອດພົ້ນ. ຂອບພະຄຸນພະເຈົ້າ, ທ່ານຜູ້ຟັງ. ຄວາມລອດພົ້ນທີ່ພະເຈົ້າຊົງຈັດຕຽມໃຫ້ກັບພວກເຮົານັ້ນ ເປັນແຜນການຂອງພະອົງທີ່ພະອົງຊົງກຳນົດໄວ້ແລ້ວກ່ອນຈະສ້າງໂລກນີ້, ເຊິ່ງເປັນແຜນການຕະຫຼອດໄປ, ບໍ່ແມ່ນແຜນການທີ່ສຸກເສີນ ຫຼືວ່າແຜນການທີ່ກະທັນຫັນ, ບໍ່ແມ່ນແນວນັ້ນ. ພະເຈົ້າຊົງຮອບຮູ້ທຸກສິ່ງທຸກຢ່າງ, ແມ່ນແຕ່ຍັງບໍ່ທັນເກີດພວກເຮົາມາ, ພະເຈົ້າກໍຮູ້ແລ້ວວ່າມະນຸດຈະລົ້ມລົງໃນຄວາມຜິດບາບ, ພະອົງກໍຈັດຕຽມຄວາມລອດພົ້ນໃຫ້ກັບມະນຸດທຸກຄົນ. ຄວາມລອດພົ້ນບໍ່ແມ່ນສິ່ງທີ່ພວກເຮົາສົມຄວນໄດ້ຮັບ, ທ່ານຜູ້ຟັງ, ແຕ່ເປັນມາຈາກຄວາມຮັກຂອງພະເຈົ້າ. ພະເຈົ້າຊົງຮັກພວກເຮົາ. ໃນພະທຳ 1 ໂຢຮັນ ບົດທີ 4 ຂໍ້ທີ 19 ໄດ້ກ່າວໄວ້ວ່າ, ຝ່າຍເຮົາທັງຫຼາຍໄດ້ຮັກ ເພາະພະອົງຊົງຮັກພວກເຮົາກ່ອນ. ແມ່ນແລ້ວທ່ານຜູ້ຟັງ, ພະເຈົ້າຊົງຮັກພວກເຮົາກ່ອນ. ພະອົງຈຶ່ງໃຫ້ພະບຸດຂອງພະອົງ ກໍຄືອົງພະເຢຊູເຈົ້ານັ້ນ ມາເກີດໃນໂລກນີ້ ແລະ ຍອມທົນທຸກທໍລະມານ ແລະ ຍອມຕາຍເພື່ອພວກເຮົາທຸກຄົນ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ, ພະເຈົ້າຊົງຮັກພວກເຮົາກ່ອນ. ໃນພະທຳ 1 ໂກລິນໂທ ບົດທີ 2 ຂໍ້ທີ 9 ໄດ້ກ່າວໄວ້ວ່າ, ເໝືອນດັ່ງທີ່ມີຄຳຂຽນໄວ້ແລ້ວວ່າ, ສິ່ງທີ່ຕາບໍ່ເຫັນ, ຫູບໍ່ໄດ້ຍິນ ແລະ ສິ່ງທີ່ມະນຸດຄິດບໍ່ອອກ, ແມ່ນສິ່ງນັ້ນແຫຼະທີ່ພະເຈົ້າໄດ້ຊົງຈັດຕຽມໄວ້ໃຫ້ແກ່ຄົນທັງຫຼາຍທີ່ຮັກພະອົງ. ແມ່ນແລ້ວທ່ານຜູ້ຟັງ, ພະເຈົ້າຊົງຈັດຕຽມຄວາມລອດພົ້ນໃຫ້ກັບພວກເຮົາ. ພະອົງຊົງຈັດຕຽມແຜ່ນດິນສະຫວັນໃຫ້ກັບພວກເຮົາ. ພວກເຮົາໄດ້ຮັບຄວາມລອດພົ້ນຈາກນະລົກບຶງໄຟ, ໄດ້ຮັບຄວາມລອດພົ້ນຈາກການຖືກຕັດສິນລົງໂທດ, ໄດ້ຮັບຄວາມລອດພົ້ນຈາກຄວາມຜິດບາບ, ເປັນສິ່ງທີ່ພະເຈົ້າຊົງຈັດຕຽມໄວ້ໃຫ້ກັບພວກເຮົາທຸກໆຄົນທີ່ເຊື່ອພະອົງ, ທ່ານຜູ້ຟັງ. ໃຫ້ພວກເຮົາສຳຜັດເຖິງຄວາມຮັກຂອງພະເຈົ້າທຸກໆມື້ ກໍຄືວ່າ ສິ່ງຕໍ່ໄປກໍຄືໃຫ້ພວກເຮົາລະນຶກເຖິງການຍອມຕາຍຂອງພະເຢຊູເຈົ້າຢູ່ເທິງໄມ້ກາງແຂນເພື່ອໄຖ່ພວກເຮົາ, ທ່ານຜູ້ຟັງ. ເຊິ່ງໃນພະທຳໂລມບົດທີ 5 ຂໍ້ທີ 8 ໄດ້ກ່າວໄວ້ວ່າ, ແຕ່ພະເຈົ້າໄດ້ຊົງສຳແດງໃຫ້ພວກເຮົາເຫັນວ່າ ພະອົງຊົງຮັກພວກເຮົາຫຼາຍເທົ່າໃດ, ຄືຂະນະທີ່ພວກເຮົາຍັງເປັນຄົນບາບຢູ່ນັ້ນ, ພະຄຣິດໄດ້ຊົງຍອມຕາຍແທນເຮົາທັງຫຼາຍ. ແມ່ນແລ້ວທ່ານຜູ້ຟັງ, ພະເຈົ້າໄດ້ຊົງສຳແດງຄວາມຮັກຂອງພະອົງໃຫ້ພວກເຮົາໄດ້ເຫັນວ່າພະອົງຊົງຮັກພວກເຮົາຫຼາຍສ່ຳໃດ. ຂະນະທີ່ພວກເຮົາຍັງເປັນຄົນບາບ, ສົມຄວນຖືກຕັດສິນລົງໂທດຕົກນະລົກບຶງໄຟ, ແຕ່ພະເຢຊູຄຣິດເຈົ້າກໍຕາຍແທນບາບພວກເຮົາ, ທ່ານຜູ້ຟັງ. ໃນພະທຳ 1 ໂຢຮັນ ບົດທີ 4 ຂໍ້ທີ 10 ໄດ້ກ່າວໄວ້ວ່າ, ຄວາມຮັກທີ່ເຮົາກ່າວເຖິງນີ້ ບໍ່ແມ່ນເຮົາທັງຫຼາຍໄດ້ຮັກພະເຈົ້າ, ແຕ່ພະເຈົ້າໄດ້ຊົງຮັກພວກເຮົາ ແລະ ຊົງໃຊ້ພະບຸດຂອງພະອົງສະເດັດມາ ເພື່ອເປັນເຄື່ອງບູຊາໄຖ່ບາບກຳຂອງພວກເຮົາ. ແມ່ນແລ້ວທ່ານຜູ້ຟັງ, ດັ່ງນັ້ນ ເມື່ອພວກເຮົາຮູ້ວ່າພະເຈົ້າຊົງຮັກພວກເຮົາຢ່າງຫຼວງຫຼາຍ, ພະອົງຊົງຮັກພວກເຮົາ, ຄວາມຮັກຂອງພະອົງນັ້ນຍິ່ງໃຫຍ່ທີ່ສຸດ, ໃຫ້ພວກເຮົາຄິດຕຶກຕອງເຖິງຄວາມຮັກຂອງພະເຈົ້າທຸກໆມື້ ທີ່ພະເຢຊູເຈົ້າຍອມຕາຍແທນພວກເຮົາ, ທ່ານຜູ້ຟັງ. ເມື່ອພະອົງຊົງຍອມຕາຍແທນພວກເຮົາ, ພວກເຮົາກໍໄດ້ຮັບການອະໄພຄວາມຜິດບາບ, ແລ້ວກໍພວກເຮົາກໍຜ່ານພົ້ນຈາກຄວາມຕາຍໃນນະລົກບຶງໄຟ. ພວກເຮົາໄດ້ຮັບຊີວິດນິລັນດອນ, ທ່ານຜູ້ຟັງ, ໃນແຜ່ນດິນສະຫວັນ. ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາປະສົບພົບພໍ້, ໃຫ້ພວກເຮົາສຳຜັດກັບຄວາມຮັກຂອງພະເຈົ້າທຸກໆມື້, ກໍຄືວ່າ ຂໍ້ຕໍ່ໄປກໍຄື ໃຫ້ພວກເຮົາຄິດຕຶກຕອງເຖິງພະຄຸນນານາປະການ, ກໍຄືວ່າພະຄຸນຂອງພະເຈົ້າຈຳນວນຫຼວງຫຼາຍທີ່ພະອົງຊົງປະທານໃຫ້ກັບພວກເຮົາທີ່ໄດ້ຮັບຄວາມລອດພົ້ນ. ພະຄຸນຂອງພະເຈົ້າມີສຳລັບພວກເຮົາກໍຄືວ່າ ໂດຍຜ່ານທາງຄວາມເຊື່ອໃນອົງພະເຢຊູເຈົ້າ, ພວກເຮົາໄດ້ເປັນລູກຂອງພະເຈົ້າ, ໄດ້ເປັນບຸດຂອງພະອົງ, ທ່ານຜູ້ຟັງ. ນີ້ເປັນຖານະທີ່ມີກຽດສັກສີ, ເປັນຖານະທີ່ຍິ່ງໃຫຍ່ໃນການທີ່ພວກເຮົາເປັນລູກຂອງພະເຈົ້າ. ໃນພະທຳໂຢຮັນບົດທີ 1 ຂໍ້ທີ 12 ໄດ້ກ່າວໄວ້ວ່າ, ແຕ່ສ່ວນບັນດາທີ່ຕ້ອນຮັບພະອົງ, ບັນດາຜູ້ທີ່ເຊື່ອວາງໃຈໃນພະອົງ, ພະອົງຊົງມອບຖານະໃຫ້ເປັນລູກຂອງພະເຈົ້າ, ທ່ານຜູ້ຟັງ. ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາໄດ້ຮັບສັນຕິສຸກໃນການຮັບການອະໄພຄວາມຜິດບາບ, ທ່ານຜູ້ຟັງ. ພວກເຮົາມີສັນຕິສຸກ, ເຊິ່ງໃນພະທຳໂຣມບົດທີ 5 ຂໍ້ທີ 1 ໄດ້ກ່າວໄວ້ວ່າ, ດ້ວຍເຫດນີ້, ເມື່ອພວກເຮົາໄດ້ຊົງຖືວ່າເປັນຄົນຊອບທຳ, ເພາະດ້ວຍຄວາມເຊື່ອແລ້ວ, ພວກເຮົາຈຶ່ງມີສັນຕິສຸກກັບພະເຈົ້າ ໂດຍທາງອົງພະເຢຊູຄຣິດເຈົ້າຂອງພວກເຮົາ. ແມ່ນແລ້ວທ່ານຜູ້ຟັງ, ເມື່ອພວກເຮົາໄດ້ຮັບການອະໄພຄວາມຜິດບາບ, ພວກເຮົາໄດ້ເປັນຄົນຊອບທຳ, ພວກເຮົາກໍມີສັນຕິສຸກໃນພະເຈົ້າ. ແລ້ວກໍໂດຍຜ່ານທາງຄວາມເຊື່ອ, ພວກເຮົາສາມາດອະທິຖານທູນຂໍຕໍ່ພະເຈົ້າ, ສາມາດເຂົ້າເຝົ້າພະເຈົ້າໄດ້ຕະຫຼອດເວລາ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ, ພວກເຮົາໄດ້ຮັບສິດທິພິເສດໃນການເປັນລູກຂອງພະເຈົ້າ ແລ້ວກໍເຂົ້າເຝົ້າພະເຈົ້າ. ພວກເຮົາສາມາດອະທິຖານໂດຍບໍ່ໄດ້ຜ່ານຄົນກາງ, ບໍ່ໄດ້ຜ່ານຄົນອື່ນ, ແຕ່ພວກເຮົາສາມາດອະທິຖານໂດຍກົງຕໍ່ພະເຈົ້າ. ແລ້ວກໍພວກເຮົາໄດ້ຮັບຄວາມຮັກຂອງພະເຈົ້າ, ກໍຄືວ່າພວກເຮົາໄດ້ຮັບຄວາມລອດພົ້ນເປັນສິ່ງທີ່ຄົບຖ້ວນສົມບູນ. ພະເຢຊູເຈົ້າຊົງໄຖ່ພວກເຮົາ ໃຫ້ພວກເຮົາເປັນຄົນບໍລິສຸດຊອບທຳ ແລະ ມອບຄວາມລອດພົ້ນໃຫ້ກັບພວກເຮົາຄັ້ງດຽວກໍຄົບຖ້ວນສົມບູນແລ້ວ. ບໍ່ພຽງແຕ່ເທົ່ານັ້ນ, ທ່ານຜູ້ຟັງ, ໃຫ້ພວກເຮົາສຳຜັດເຖິງຄວາມຮັກຂອງພະເຈົ້າທຸກໆມື້, ກໍຄືວ່າພວກເຮົາໄດ້ຮັບມໍລະດົກອັນສະຫງ່າລາສີ, ກໍຄືການໄດ້ມີສະຫງ່າລາສີໃນອານາຈັກຂອງພະເຈົ້າ, ໄດ້ເຂົ້າໃນແຜ່ນດິນຂອງພະເຈົ້າ. ເຊິ່ງໃນພະຄຳຂອງພະເຈົ້າໄດ້ບອກໃຫ້ພວກເຮົາເຫັນຢ່າງຊັດເຈນ ໃນພະທຳໂຣມບົດທີ 8 ຂໍ້ 17 ໄດ້ກ່າວໄວ້ວ່າ, ຖ້າເຮົາທັງຫຼາຍເປັນບຸດແລ້ວ, ເຮົາກໍເປັນຜູ້ຮັບມໍລະດົກດ້ວຍ, ຄືເປັນຜູ້ຮັບມໍລະດົກຈາກພະເຈົ້າ ແລະ ເປັນຜູ້ຮ່ວມຮັບມໍລະດົກກັບພະຄຣິດ. ຖ້າແມ່ນເຮົາທັງຫຼາຍໄດ້ທົນທຸກທໍລະມານດ້ວຍກັນກັບພະອົງນັ້ນ, ພວກເຮົາກໍຈະໄດ້ຮັບສະຫງ່າລາສີກັບພະອົງເໝືອນກັນ. ແມ່ນແລ້ວທ່ານຜູ້ຟັງ, ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາໄດ້ເປັນລູກຂອງພະເຈົ້າ. ບໍ່ພຽງແຕ່ເທົ່ານັ້ນ, ພວກເຮົາກໍຍັງໄດ້ຮັບມໍລະດົກໃນການຄອບຄອງ, ໄດ້ຮັບກຽດສັກສີ, ໄດ້ຮັບລິດອຳນາດຈາກພະເຈົ້າໃນການຄອບຄອງແຜ່ນດິນສະຫວັນ. ເມື່ອພວກເຮົາດຳເນີນຊີວິດໃນໂລກນີ້, ເຖິງວ່າຈະພົບກັບຄວາມທຸກລຳບາກ, ການຖືກຂົ່ມເຫງ, ການຖືກຕໍ່ຕ້ານ, ການຖືກຈົ່ມຂວັນນິນທາ, ຍ້ອນພວກເຮົາເຊື່ອວາງໃຈໃນພະເຢຊູເຈົ້າ. ແຕ່ວ່າພວກເຮົາກໍຈະໄດ້ມີສັກສີ, ມີກຽດ, ໄດ້ຮັບມູນມໍລະດົກ. ແຕ່ພວກເຮົາກໍຈະໄດ້ຮັບສະຫງ່າລາສີ, ໄດ້ຮັບກຽດຮ່ວມກັບພະເຢຊູເຈົ້າ. ຂອບພະຄຸນພະເຈົ້າ, ທ່ານຜູ້ຟັງ. ນີ້ກໍຄືສິ່ງທີ່ພວກເຮົາໄດ້ສຳຜັດກັບຄວາມຮັກຂອງພະເຈົ້າ. ພະເຈົ້າຊົງຮັກ ແລະ ຫ່ວງໃຍພວກເຮົາ. ພະອົງຊົງເອົາໃຈໃສ່ພວກເຮົາທຸກໆຄົນ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ໃຫ້ພວກເຮົາສຳຜັດຄວາມຮັກຂອງພະເຈົ້າທຸກໆມື້, ທຸກໆວັນ, ທ່ານຜູ້ຟັງ. ຄວາມຮັກຂອງພະເຈົ້ານັ້ນຍິ່ງໃຫຍ່, ພະອົງຊົງຮັກພວກເຮົາທີ່ສຸດ. ເມື່ອພວກເຮົາຄິດຕຶກຕອງເຖິງຄວາມຮັກຂອງພະເຈົ້າ, ພວກເຮົາກໍຈະມີແຕ່ຄວາມສຸກ, ມີແຕ່ກຳລັງກາຍ, ກຳລັງໃຈ, ມີແຕ່ຄວາມເຂັ້ມແຂງ, ດຳເນີນຊີວິດດ້ວຍຄວາມປີຕິຍິນດີ ແລ້ວກໍມີຄວາມຫວັງ. ທ່ານຜູ້ຟັງທີ່ເຄົາລົບ, ພະເຈົ້າຊົງຮັກທ່ານຜູ້ຟັງທຸກໆທ່ານ. ພະເຈົ້າຊົງເຫັນຄຸນຄ່າ, ພະອົງຊົງຫ່ວງໃຍເອົາໃຈໃສ່ທ່ານຜູ້ຟັງທຸກໆທ່ານ. ໃຫ້ທ່ານຜູ້ຟັງທີ່ຈະຄິດຕຶກຕອງເຖິງຄວາມຮັກຂອງພະເຈົ້າທຸກໆມື້, ທ່ານຜູ້ຟັງ. ແມ່ນແຕ່ແສງແດດ, ແມ່ນແຕ່ສາຍຝົນ, ແມ່ນແຕ່ອາກາດທີ່ພວກເຮົາຫາຍໃຈ, ພວກເຮົາກໍສາມາດສຳຜັດເຖິງຄວາມຮັກຂອງພະເຈົ້າໄດ້. ຊີວິດຂອງພວກເຮົາທີ່ພະເຈົ້າຊົງສ້າງຂຶ້ນມາ, ຊີວິດຝ່າຍວິນຍານທີ່ພະເຈົ້າຊົງໄຖ່ພວກເຮົາໃຫ້ລອດພົ້ນ, ໃຫ້ລອດພົ້ນຈາກບາບກຳ, ໃຫ້ລອດພົ້ນຈາກນະລົກບຶງໄຟ. ສິ່ງເຫຼົ່ານັ້ນກໍແມ່ນຄວາມຮັກຂອງພະເຈົ້າ ແລະ ພະເຈົ້າຈະຊົງໃຫ້ພວກເຮົາໄປຢູ່ກັບພະອົງຕະຫຼອດໄປໃນແຜ່ນດິນສະຫວັນ, ນັ້ນກໍຄືຄວາມຮັກຂອງພະອົງ. ຂໍໃຫ້ຄວາມຮັກຂອງທ່ານຜູ້ຟັງທີ່ມີຕໍ່ພະເຈົ້ານັ້ນສົດໃໝ່ຢູ່ທຸກໆມື້ ແລະ ກໍເປັນຄວາມຮັກທີ່ຫວານຊຶ້ງຕະຫຼອດໄປ. ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ມີຫຼາຍຄັ້ງທີ່ຊີວິດເຮົາຜະເຊີນເລື່ອງລາວຮ້າຍໆ ໂລກກຳລັງສັບສົນວຸ່ນວາຍ ມັນບໍ່ມີອີ່ຫຍັງແນ່ນອນ ແຕ່ຊີວິດຂອງເຮົານັ້ນກໍຍັງຄົງມີຄວາມຫວັງ ເພາະພະເຈົ້າຈະເປັນພະລັງ ເປັນແສງນຳທາງໃຫ້ເຮົາສູ້ຕໍ່ໄປ. ມີຫຼາຍຄັ້ງທີ່ຊີວິດເຮົາຜະເຊີນເລື່ອງລາວຮ້າຍໆ ໂລກກຳລັງສັບສົນວຸ່ນວາຍ ມັນບໍ່ມີອີ່ຫຍັງແນ່ນອນ ແຕ່ຊີວິດຂອງເຮົານັ້ນກໍຍັງຄົງມີຄວາມຫວັງ ເພາະພະເຈົ້າຈະເປັນພະລັງ ເປັນແສງນຳທາງໃຫ້ເຮົາສູ້ຕໍ່ໄປ. ບໍ່ວ່າຈະພົບຈະເຈີເລື່ອງໃດ ບອກຕົວເອງໄວ້ວ່າບໍ່ເປັນຫຍັງ ເຮົາຈະສູ້ດ້ວຍກຳລັງຈາກອົງພະຄຣິດ. ພະອົງຊົງເປັນພະເຈົ້າທີ່ຂ້ານັ້ນໄວ້ວາງໃຈ ຂ້າບໍ່ຢ້ານກົວເລື່ອງໃດ ມີພະອົງເປັນທີ່ລີ້ໄພ ພະອົງປົກຄຸມຂ້າໄວ້ ໃຫ້ຂ້ານັ້ນພົ້ນໂພຍໄພ ໃຫ້ພົ້ນຈາກສິ່ງຊົ່ວຮ້າຍ ອັນຕະລາຍໃດໆກໍຕາມ ຈະບໍ່ມີທາງເຂົ້າມາເຮັດໃຫ້ຂ້າລົ້ມລົງ ເພາະຂ້າມີພະອົງທີ່ຢືນຢູ່ຄຽງຂ້າງຂ້າ ຂ້າຈະໄວ້ວາງໃຈພະອົງ. ບໍ່ວ່າຈະພົບຈະເຈີເລື່ອງໃດ ບອກຕົວເອງໄວ້ວ່າບໍ່ເປັນຫຍັງ ເຮົາຈະສູ້ດ້ວຍກຳລັງຈາກອົງພະຄຣິດ. ພະອົງຊົງເປັນພະເຈົ້າທີ່ຂ້ານັ້ນໄວ້ວາງໃຈ ຂ້າບໍ່ຢ້ານກົວເລື່ອງໃດ ມີພະອົງເປັນທີ່ລີ້ໄພ ພະອົງປົກຄຸມຂ້າໄວ້ ໃຫ້ຂ້ານັ້ນພົ້ນໂພຍໄພ ໃຫ້ພົ້ນຈາກສິ່ງຊົ່ວຮ້າຍ ອັນຕະລາຍໃດໆກໍຕາມ ຈະບໍ່ມີທາງເຂົ້າມາເຮັດໃຫ້ຂ້າລົ້ມລົງ ເພາະຂ້າມີພະອົງທີ່ຢືນຢູ່ຄຽງຂ້າງຂ້າ. ພະອົງຊົງເປັນພະເຈົ້າທີ່ຂ້ານັ້ນໄວ້ວາງໃຈ ຂ້າບໍ່ຢ້ານກົວເລື່ອງໃດ ມີພະອົງເປັນທີ່ລີ້ໄພ ພະອົງປົກຄຸມຂ້າໄວ້ ໃຫ້ຂ້ານັ້ນພົ້ນໂພຍໄພ ໃຫ້ພົ້ນຈາກສິ່ງຊົ່ວຮ້າຍ ອັນຕະລາຍໃດໆກໍຕາມ ຈະບໍ່ມີທາງເຂົ້າມາເຮັດໃຫ້ຂ້າລົ້ມລົງ ເພາະຂ້າມີພະອົງທີ່ຢືນຢູ່ຄຽງຂ້າງຂ້າ ຂ້າຈະໄວ້ວາງໃຈພະອົງ ເພາະຂ້າມີພະອົງ ຂ້າຈະບໍ່ຢ້ານອັນໃດ ຂ້າຈະໄວ້ວາງໃຈພະອົງ.